ທ່ານ ຈູມມະລີ ໄຊຍະສອນ ປະທານປະເທດ ສປປ ລາວ ແລະ ປະທານາທິບໍດີ ບາຣັກ ໂອບາມາ ຂອງສະຫະລັດ ເປັນປະທານຮ່ວມກອງປະຊຸມສຸດຍອດອາຊຽນ-ສະຫະລັດ ສະໄໝພິເສດ ໃນວັນທີ 15 ແລະ 16 ເດືອນກຸມພາ ປີ 2016 ນີ້ ທີ່ເມືອງແຣນໂຊ ມີຣາຈ ລັດຄາລິຟໍເນຍ ສະຫະລັດອາເມລິກາ. ທ່ານ ຈູມມະລີ ໄຊຍະສອນ ກ່າວໃນກອງປະຊຸມຕອນໜຶ່ງວ່າ: ການປຶກສາຫາລືຂອງພວກເຮົາໃນກອງປະຊຸມສຸດຍອດຄັ້ງນີ້ ຈະໄດ້ຮັບຜົນສຳເລັດອັນງົດງາມ. ຂໍຂອບໃຈ. ປະທານ ຈູມມະລີ ໄຊຍະສອນ ກ່າວອີກຕອນໜຶ່ງວ່າ ກອງປະຊຸມສຸດຍອດເທື່ອນີ້ ເປັນໂອກາດອັນດີສຳລັບອາຊຽນ ແລະ ສະຫະລັດ ເພື່ອແລກປ່ຽນຄຳຄິດຄຳເຫັນກ່ຽວກັບການຂະຫຍາຍການຮ່ວມມືຄູ່ຍຸດທະສາດ ເພື່ອສັນຕິພາບ, ຄວາມໝັ້ນຄົງ ແລະ ຄວາມຈະເລີນກ້າວໜ້າຂອງປະຊາຊົນອາຊຽນ ແລະ ສະຫະລັດ. ສ່ວນປະທານາທິບໍດີ ໂອບາມາ ກ່າວຕອນໜຶ່ງວ່າ: And here at the summit, we can reaffirm that strong, prosperous, and inclusive societies require good governance, rule of law, accountable institutions, vibrant civil societies, and upholding human rights. ທ່ານເວົ້າວ່າ ນະທີ່ກອງປະຊຸມສຸດຍອດເທື່ອນີ້ ພວກເຮົາຢືນຢັນອີກເທື່ອໜຶ່ງວ່າ ສັງຄົມຈະຈະເລີນກ້າວໜ້າ ຕ້ອງອາໄສການປົກຄອງທີ່ດີ, ປົກຄອງດ້ວຍກົດໝາຍ, ສະຖາບັນການປົກຄອງກໍຕ້ອງມີຄວາມຮັບຜິດຊອບ, ສັງຄົມຕ້ອງມີຊີວິດຊີວາ ແລະ ຕ້ອງມີການນັບຖືສິດທິມະນຸດ. ໃນເວລາຜູ້ນຳອາຊຽນ ແລະ ສະຫະລັດປະຊຸມກັນຢູ່ນັ້ນ, ປະຊາຊົນລາວ, ກຳພູຊາ, ຫວຽດນາມ ແລະ ໄທ ຈຳນວນພັນກວ່າຄົນ ກໍໄດ້ພາກັນໂຮມຊຸມນຸມປະທ້ວງຢູ່ໃກ້ໆກັບສະຖານທີ່ປະຊຸມ. ຜູ້ປະທ້ວງຄົນລາວຜູ້ໜຶ່ງເວົ້າວ່າ: ແມ່ນພ້ອມໜ້າພ້ອມຕາ ຄົນລາວທີ່ຢູ່ຕ່າງປະເທດນີ້ ຢາກໃຫ້ຄອມມູນິດຢູ່ໃນລາວນັ້ນ ອອກຈາກປະເທດລາວ, ຫວຽດກົງ ອອກຈາກປະເທດລາວ ເພາະວ່າເຂົາມາຂົນເອົາໄມ້ ເອົາດິນ ເອົາດອນ ຂ້າພໍ່ແມ່ພີ່ປ້ານ້າສາວ ເດັກເລັກເດັກນ້ອຍ ຂ້າຢ່າງບໍ່ມີເຫຼືອ. ສະນັ້ນຢາກໃຫ້ທາງຕ່າງປະເທດບໍ ອາເມລິກາບໍ ຂໍໃຫ້ເພິ່ນໄປຊົດຊ່ວຍໃຫ້ເມືອງລາວນີ້ມີຟຣີດຳ ມີສິດປາກ ມີສິດເວົ້າ ມີສິດປະທ້ວງໄດ້ທຸກເວລາ ໃຫ້ເຂົາຢຸດໃນການຂາຍດິນດອນຕອນຫຍ້າຂອງພໍ່ແມ່ປະຊາຊົນຢູ່ໃນເມືອງລາວ. ຄົນລາວທຸກຄົນຕ້ອງເປັນສິດເສລີພາບຂອງຕົນເອງ, ມີສິດຕໍ່ວ່າ, ມີສິດຕໍ່ສູ້ເອົາດິນດອນຂອງຕົນເອງ. ສຳລັບໃນກອງປະຊຸມໃນມື້ທີສອງ, ບັນດາຜູ້ນຳອາຊຽນ ແລະ ສະຫະລັດ ໄດ້ຫາລືກັນກ່ຽວກັບບັນຫາພາກພື້ນ ເຊັ່ນ ບັນຫາການເດີນເຮືອຢ່າງເສລີ ແລະ ຂໍ້ຂັດແຍ່ງໃນທະເລຈີນໃຕ້.